ຄົນໃດທີ່ເປັນຄວາມດັນ ຫຼື ກິນຢາຄວາມດັນຢູ່ໃນຕອນນີ້ ເປັນມາຫຼາຍປີ, ຟັງຄລິບນີ້ໃຫ້ຈົບ ຖ້າເຈົ້າເອງບໍ່ຢາກມີພາວະຫົວໃຈຂາດເລືອດ ຫຼື ເປັນສະໂຕຣກນອນໄຫຼຕາຍນັ້ນເອງ. ເຊິ່ງວ່າພະຍາດນີ້ຂ້າຊີວິດຄົນໄປຫຼາຍລ້ານຄົນ, ບໍ່ວ່າຈະລາວເຮົາ ຫຼືວ່າຕ່າງປະເທດ, ຢູ່ໃສກໍແລ້ວແຕ່, ມັນອາດຈະບໍ່ຮູ້ລ່ວງໜ້າ ຫຼື ບາງຄົນເອງໃຊ້ຊີວິດປົກກະຕິໄປກວດເລືອດ ແຕ່ມີຄວາມດັນຂຶ້ນສູງ, ແລ້ວເຮົາເອງກໍປັບປ່ຽນໜ້ອຍໜຶ່ງ, ຮູ້ສຶກວ່າມັນດີຂຶ້ນ ກໍໃຊ້ຊີວິດແບບເດີມໆ. ແຕ່ມື້ນີ້ຈະດີກວ່ານັ້ນບໍ່? ຖ້າວ່າເຈົ້າຮູ້ເຄັດບໍ່ລັບ ຫຼືວ່າຮູ້ສິ່ງດີໆຈາກສົງ, ສົງເອງທີ່ນຳມາ, ຢາກໃຫ້ທຸກຄົນຮູ້ວ່າພາວະໂຕນີ້ມັນເກີດຈາກລີ່ມເລືອດຂອງເຮົາເອງ ມີຄວາມຜິດປົກກະຕິ ຫຼື ການຈັບຕົວຂອງເລືອດຂອງເຮົາ ມັນບໍ່ຄືເກົ່າ, ເຊວຈຸລັງຂອງເຮົາມັນມີການແບ່ງໂຕຊ້າ ຫຼື ໄວຜິດປົກກະຕິ. ແລະ ມື້ນີ້ຖ້າວ່າເຈົ້າເອງຢາກຮູ້ ແລະ ຢາກເຂົ້າໃຈ, ພິມຄຳມາເລີຍວ່າເຈົ້າເອງນະເປັນຄວາມດັນມາດົນພຽງໃດແລ້ວ ຫຼືວ່າກິນຢາມາຈັກປີແລ້ວ, ສົງເອງຈະຮ່ວມແກ້ໄຂ ແລະ ຢ້ຳທຸກຄົນວ່າປຶກສາຟຣີ, ສຸຂະພາບຈະດີ ເລີ່ມຈາກມື້ນີ້ດີທີ່ສຸດ.